ໄປປ້າກັນໝົດແລ້ວບາດນີ້ເນາະ. ໂດຍ. ໂອ້ ໄປກັນຈັກຄົນ? ໄປສອງຄົນນີ້. ໂດຍ. ດຽວຊິໄປສົ່ງໄປ. ຊິຫຍັງເນາະ ນ້ອງບຸດສະບາເນາະ ຊິໄປເປັນຜູ້ສາວອັນໃນເມືອງນີ້ເດີພີ່ນ້ອງເອີຍເນາະ ວ່າຊິເຂົ້າໄປດິນນຳຢູ່ເນາະ. ຊິໄປກະແບບບໍ່ໄດ້ມາງ່າຍເດ້ນະ ອັນນີ້ເນາະ. ຢູ່ແຂວງທອງງອກ. ຫາກະມາແຕ່ວຽງບໍ່? ໂດຍ. ໂອ້ ສະແດງວ່າຜູ້ນີ້ເພິ່ນໄປກ່ອນເຈົ້າຊະເນາະ. ໂດຍ. ແລ້ວເປັນຈັ່ງໃດນ້ອງ ອັນພໍເຮັດບໍ່ວຽກ ພໍເຮັດຢູ່ບໍ່? ພໍເຮັດຢູ່. ເດືອນເທົ່າໃດ? ເດືອນ 2 ລ້ານນີ້ແຫຼະ. ປະມານເດືອນ 2 ລ້ານເນາະ. ໂອ້ຍ ຜູ້ໃດລະບາດນີ້ພີ່ນ້ອງ? ອ້າວ ນ້ອງບຸດສະບາຕົວະນີ້ເນາະ. ອ້າວ ສະບາຍດີ. ກຳລັງຊິພາກັນໄປໃສນີ້? ໄປເຮັດວຽກ. ອ້າວ ພາກັນໄປປ່າບ້ານປ່າເມືອງເບິດແລ້ວບາດນີ້ເນາະ. ໂອ້ ກຳລັງຊິໄປເຮັດວຽກຢູ່ໃສ? ຢູ່ວຽງ. ໄປວຽງພຸ້ນ. ໂດຍ. ກຳລັງຖ້າຫຍັງຊະນີ້? ຖ້າລົດມາ. ຖ້າລົດ ອັນລົດເມ. ໂດຍ. ອ້າຍກຳລັງຊິລົງໄປພຸ້ນຢູ່. ໄປນຳບໍ່? ຊິໄປສົ່ງຢູ່ຄິວ. ໄປບໍ່? ໄປ. ໄປເນາະ. ດຽວເບິ່ງກ່ອນ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ເບິ່ງກ່ອນເນາະ. ພໍ່ນ້ອງບຸດສະບາມື້ນີ້ພີ່ນ້ອງເອີຍເນາະ. ມື້ກ່ອນນັ້ນໄປສົ່ງນ້ອງຫົວກັບນ້ອງຈັນເນາະ. ມື້ນີ້ນ້ອງບຸດເພິ່ນ ໄປປ້າກັນໝົດແລ້ວບາດນີ້ເນາະ. ໂດຍ. ໂອ້ ໄປກັນຈັກຄົນ? ໄປສອງຄົນນີ້. ໂດຍ. ອັນຕົວໃດຂອງເຈົ້າ ຕົວໃດ? ຕົວໃຫຍ່ນີ້ຂອງເຈົ້ານະ. ໂດຍ. ຕົວນີ້ຂອງສາວນີ້. ໂດຍ. ພີ່ນ້ອງເອີຍເນາະ ກຳລັງວ່າຊິເຂົ້າໄປດິນນຳຢູ່. ໄປເຮັດຢູ່ໃສນີ້? ໄປເຮັດຢູ່ ຢູ່ວຽງ. ຢູ່ວຽງ. ໄປໝ່ອງກັບນ້ອງຫົວບໍ່? ບໍ່ແມ່ນ ຢູ່ຄົນລະບ່ອນ. ໄປຢູ່ຄົນລະບ່ອນ. ໂດຍ. ເປັນອີ່ຫຍັງບາດນີ້ພີ່ນ້ອງເອີຍເນາະ. ຜູ້ສາວໄປຫາເຮັດວຽກເບິດແລ້ວບາດນີ້ເນາະ. ໂດຍ. ແລ້ວກັນ. ກຳລັງນັ່ງຖ້າລົດຢູ່ຕິ? ໂດຍ. ຈັກໂມງ ລົດຊິມາຈັກໂມງ? ປະມານ 3 ໂມງ. ປະມານ 3 ໂມງກວ່າ ເພາະວ່າມື້ກ່ອນນັ້ນ ທາງບ່າວຈັນພານ້ອງຫົວກັບນ້ອງຈັນເພິ່ນໄປສົ່ງພີ່ນ້ອງເອີຍເນາະ. ລົດເຕັມໃນມື້ນັ້ນ ຄົນຫຼາຍເນາະ ເກືອບແມ່ນບໍ່ໄດ້ໄປ. ໄປຊື້ປີ້ກ່ອນບໍ່? ໄປຊື້ບໍ່ເນາະ? ດຽວຊິໄປສົ່ງ. ພໍດີອ້າຍກໍວ່າຊິແລ່ນລົງໄປທາງນັ້ນພໍດີຢູ່ເນາະ. ໄປນຳກັນຊະພີ່ນ້ອງເອີຍເນາະ. ດຽວຊິໄປສົ່ງນ້ອງບຸດເພິ່ນມື້ນີ້ເນາະ. ຜູ້ນີ້ເດ້ຊະ ຊື່ຫຍັງຜູ້ນີ້? ຮະ? ຊື່ເລື່ອງ. ຊື່ໝໍລຳເລື່ອງ. ຊື່ເລື່ອງເນາະ ນ້ອງເລື່ອງເນາະ. ໂດຍ. ໝໍລຳເລື່ອງ ຫິ້ວຖົງເງິນນະ ໝໍລຳເລື່ອງຄືເກົ່າເນາະ. ມາ ດຽວຊິໄປສົ່ງໄປ. ຊິຫຍັງເນາະ ນ້ອງບຸດສະບາເນາະ ຊິໄປເປັນຜູ້ສາວອັນໃນເມືອງນີ້ເດີພີ່ນ້ອງເອີຍເນາະ. ວ່າຊິເຂົ້າໄປດິນນຳຢູ່ເນາະ. ຊິໄປກະແບບບໍ່ໄດ້ມາງ່າຍເດ້ນະ ອັນນີ້ເນາະ. ໂອ້ ເສື້ອຜ້າໜ້າແພພີ່ນ້ອງເອີຍ. ເຂົ້າທາງໃນກໍໄດ້ ໄປ. ໂອເຄ ດຽວເດີ. ໂອເຄ ມາເລີຍ ມາເລີຍ ຂຶ້ນມາ ຂຶ້ນມາ. ດຽວອ້າຍເກັບອັນນີ້ແວ່ນກ່ອນ. ອຶບ ມາ ຂຶ້ນມາ. ໂອ້ຍເນາະ ໂອ້ ໝານ ໝານແຕ່ຜູ້ສາວໄປຫາເຮັດວຽກ ພີ່ນ້ອງ ໃນລົດຄັນນີ້ເນາະ. ນັ່ງໄດ້ຢູ່ບໍ່? ນັ່ງໄດ້ບໍ່? ໄດ້. ຮຶບ ໂອ້ຍ ພີ່ນ້ອງເອີຍເນາະ ກຳລັງແລ່ນວ່າຊິລົງໄປທາງອັນເຊໂປນ ພໍດີກໍເລີຍອັນ ດຽວເຫັນ ເອົ້າ ຄືນ້ອງບຸດສະບາແທ້ວ່າຊັ້ນເນາະ ກໍເລີຍວົນກັບມາ. ເພິ່ນຊິໄປເຮັດງານຫຍັງ? ງານຫຍັງ? ເປັນແມ່ບ້ານ. ໄປເປັນແມ່ບ້ານ. ໂດຍ. ເປັນແມ່ບ້ານແຖວຢູ່ວຽງພຸ້ນແຫຼະເນາະ. ໄປຢູ່ນຳກັນບໍ່ສອງຄົນນີ້? ຢູ່ນຳກັນ. ໃຄຢູ່ມີໝູ່ຢູ່ຊັ້ນເນາະ. ນຶກວ່າໄປຜູ້ດຽວ ລະວັງເພິ່ນເອົາໄປຂາຍເດີເນາະ. ພີ່ນ້ອງເອີຍ ຜູ້ນີ້ຄືບໍ່ເຄີຍເຫັນຈັກເທື່ອ. ລາວເຮືອນລາວຢູ່ໃສ? ລາວ ຢູ່ກາງທອງໃນ ຢູ່ກາງທອງໃນ ແຕ່ວ່າອອກຢູ່ກາງທອງນອກ. ຫາກໍມາແຕ່ວຽງບໍ່? ໂດຍ. ໂອ້ ສະແດງວ່າຜູ້ນີ້ເພິ່ນໄປກ່ອນເຈົ້າຊັ້ນເນາະ. ໂດຍ. ແລ້ວເປັນຈັ່ງໃດນ້ອງ ອັນ ພໍເຮັດບໍ່ວຽກ ພໍເຮັດຢູ່ບໍ່? ພໍເຮັດຢູ່. ເດືອນເທົ່າໃດ? ເດືອນ 2 ລ້ານນີ້ແຫຼະ. ປະມານເດືອນ 2 ລ້ານເນາະ. ເຮັດແບບໃດ ເຮັດຫຍັງແດ່ ແຕ່ລະມື້ເຮັດແບບໃດວຽກ? ກວາດບ້ານ ຖູບ້ານແບບນີ້ແຫຼະ. ບາງທີກໍວາງວຽກແລ້ວກໍປັດໜ້າບ້ານ. ໂອ້ ເນາະ ເວົ້າງ່າຍໆ ຢູ່ນຳເພິ່ນນະເນາະ ເຮັດວຽກເຮືອນແລ້ວກໍແລ້ວໄວ ເຮົາກໍໄດ້ພັກໄວເນາະ. ໂດຍ. ໃກ້ກັນບໍ່ກັບໜອງຫົວ ໃກ້ກັນບໍ່? ໄກບໍ່ ຄືໃກ້? ໄກ. ໄກກັນເນາະ. ໂດຍ. ກຳລັງວ່າຊິເຂົ້າໄປຫຼິ້ນນຳແມ່ນົມເພິ່ນ ແລ້ວຊິຖາມເລື່ອງລາວ ນ້ອງຈັນກັບນ້ອງຫົວເພິ່ນເປັນຈັ່ງໃດແລ້ວວ່າຊັ້ນເນາະ. ເພິ່ນໄປມາ ເພາະວ່າເຫັນສອງຄົນນີ້ອີກ ໂອ້ຍ ໄປສົ່ງເພິ່ນສາກ່ອນຊະພີ່ນ້ອງເອີຍ ຢ້ານນ້ອງເພິ່ນຕົກລົດເນາະ. ພີ່ນ້ອງເອີຍ ຜູ້ນີ້ເພິ່ນຫາກະກັບມາແຫຼະ ມາຊິແມ່ນວ່າມີວຽກເນາະ ມີວຽກ ແລ້ວກໍເລີຍເອົານ້ອງບຸດໄປນຳບາດນີ້. ເອົາ ຕູ້ພໍ່ຢູ່ນຳໃຜບາດນີ້? ຕູ້ພໍ່ຂຶ້ນພູ ຍັງບໍ່ທັນເມືອແຕ່ພູ. ເນາະ ຂຶ້ນໄປພູ ຂຶ້ນໄປຫາແນວກິນບໍ່? ບໍ່ ໄປໃສ່ແຮ້ວ. ພີ່ນ້ອງເອີຍ ເຮັດເຮືອນໃຫ້ງາມແລ້ວ ໜີປະເບິດແລ້ວນີ້ພີ່ນ້ອງເນາະ. ຈັກປີຊິມາບາດນີ້? ກໍບໍ່ຮູ້ ຄັນຢູ່ດົນລະປະມານເດືອນໜຶ່ງ. ປະມານປີໃໝ່ພຸ້ນຊິມາ. ໂດຍ. ປາໂທ້ ພີ່ນ້ອງເອີຍເນາະ. ເອົາ ດຽວພານ້ອງເພິ່ນເດີນທາງກ່ອນພີ່ນ້ອງ ຢ້ານບໍ່ທັນລົດເນາະ ເພາະວ່າຕອນນີ້ກໍປະມານ 2 ໂມງເຄິ່ງ. ໂອ້ຍ ຍັງຢູ່ຊະເນາະ ຍັງທັນຢູ່ເນາະ. ໂດຍ. ທັນຢູ່ ທັນຢູ່ ທັນຢູ່ພີ່ນ້ອງເອີຍ ເພາະວ່າຕ້ອງໄປຊື້ປີ້ລົດກ່ອນເນາະ ເພາະວ່າມື້ກ່ອນນັ້ນໄປບໍ່ທັນພີ່ນ້ອງເອີຍ ບໍ່ທັນແມ່ນວ່າລົດນ້ອງຫົວເພິ່ນເກືອບແມ່ນບໍ່ໄດ້ໄປມື້ນະເນາະ. ຮຶບ ພໍ່ນ້ອງບຸດສະບາ ຮຶບ ໃສ່ 2 ໂມງກວ່າໆ ມື້ນີ້ພີ່ນ້ອງເອີຍ. ອຶບ ໂອ້ຍ ອຳລາພາຈາກບ້ານອີກແລ້ວເນາະ. ດີ້ນລົນພີ່ນ້ອງເອີຍ ແຕ່ລະຄົນກໍຕ້ອງໄປເຮັດວຽກເນາະ ໄດ້ເຮືອນງາມແລ້ວກໍຍັງບໍ່ມີເງິນໃຊ້ເນາະນ້ອງເນາະ. ໂດຍ ຢູ່ເຮືອນກໍບໍ່ມີເຂົ້າກິນເລີຍກະ ເບິດແລ້ວບໍ່ ເຂົ້າເບິດແລ້ວບໍ່ ອັນພວກ ກະສອບໜຶ່ງ ແລ້ວກະເອົາໄວ້ໃຫ້ພໍ່ ໄວ້ໃຫ້ເພິ່ນກິນໃນຍາມເວລາທີ່ເຈົ້າໄປຫາງານເນາະ. ໂດຍ. ແລ້ວກໍຈັ່ງຝາກເງິນມາໃຫ້ລາວຊື້ກິນບາດນີ້ ເພາະວ່າພວກເພິ່ນບໍ່ໄດ້ເຮັດວຽກເດ້ພີ່ນ້ອງເອີຍເນາະ ບໍ່ໄດ້ເຮັດນາ ບໍ່ມີໄຮ່ເນາະ ຕ້ອງໄດ້ຊື້ເຂົ້າກິນຕະຫຼອດ. ໂອ້ຍ ຕາຍລະບາດນີ້ພີ່ນ້ອງເອີຍເນາະ ຊິເຂົ້າມາຫຼິ້ນນຳຜູ້ໃດເດ້ບາດນີ້ ບໍ່ມີຮອດອັນໝູ່ເຂົ້າມາຫຼິ້ນຊ້ຳບາດນີ້ພີ່ນ້ອງເອີຍເນາະ. ເຢັນຈອນບອນບາດນີ້ເນາະ ບ້ານແກ້ງທອງ. ໂອ້ຍ ພີ່ນ້ອງ ເອົາເນາະ ເອົາໄປລຸ້ນເບິ່ງ ຜູ້ຄົນຊິຫຼາຍບໍ່ມື້ນີ້ ມື້ນັ້ນບໍ່ຫຼາຍເດ້ມື້ນະເນາະ ມື້ນີ້ຈັກຊິໜ້ອຍຊິຫຼາຍຈັ່ງໃດ. ໄປສົ່ງນ້ອງອັນບຸດເພິ່ນນຳກັນພີ່ນ້ອງເນາະ. ໄປເບິ່ງກັນຢູ່ຄິວລົດເມພຸ້ນແຫຼະເນາະ. ເດີນທາງ. ໂອ້ຍ ນ້ອງບຸດ ໃຈບໍ່ຫາຍບໍ່ນ້ອງບຸດ? ຮະ ຕ້ອງຊິໃຈຫາຍ ຄິດຮອດບ້ານແທ້ເນາະ. ພໍຢູ່ດົນແລ້ວບ້ານເຮົາເນາະ. ໂດຍ. ໄປເປີດອັນ ເປີດຫູເປີດຕາ ເປີດທັງໃໝ່ພີ່ນ້ອງເອີຍເນາະ ເປີດໃຈ ເປີດສິ່ງໃໝ່ໆເຂົ້າມາ ວ່າຊັ້ນຊະ. ໂອ້ຍເນາະ ພີ່ນ້ອງເອີຍ ເພິ່ນກໍໄປສູ່ວຽກສູ່ງານຢູ່ວຽງພຸ້ນແຫຼະບາດນີ້ເນາະ. ເອົາ ຕອນນີ້ກໍທາງບ່າວຈັນເນາະ ນຳສົ່ງນ້ອງເພິ່ນມາຮອດ ຄືບໍ່ມາເຄິ່ງອັນທອງຄຳນຳເພິ່ນພີ່ນ້ອງເນາະ ໄດ້ຢູ່ເດ້. ຊາພວກອ້າຍລົງໄປເບິ່ງເພິ່ນເຄິ່ງມື້ນັ້ນ ໂອ້ ໄດ້ເງິນຢູ່ເດ້ເນາະ. ມີເງິນຫຼາຍຢູ່ບໍ່ນ້ອງ? ກ້າໄປຮອດຢູ່ບໍ່? ຮະ? ຮອດຢູ່. ຮອດຢູ່ບໍ່? ໂດຍ ເງິນພີ່ນ້ອງ. ໂອ້ ຢືມເງິນເພິ່ນ. ໂດຍ. ອ້າຍ ພີ່ນ້ອງເອີຍເນາະ ກະມັນກະບໍ່ໄດ້ມີໃຊ້ຈ່າຍຫຍັງຫຼາຍດອກເນາະ ເພາະວ່າມີແຕ່ໂຕອັນຄ່າປີ້ລົດນີ້ແຫຼະເນາະ. ໂດຍ. ຈັກເທົ່າໃດນ້ອງ ປີ້ລົດເທົ່າໃດກໍ? ດຽວ 500,000. ໂດຍ. ປາດໂທ້ ພີ່ນ້ອງເອີຍ ເກືອບ 1000 ບາດເນາະ. ແພງຢູ່ເດ້ນີ້ ຄືວ່າແຫຼະ ຄຸມື້ນີ້ນ້ຳມັນມັນແພງເນາະ. ແຕ່ກ່ອນຄືຊິບໍ່ຮອດເນາະ ແຕ່ກ່ອນເນາະ. ແຕ່ກ່ອນ 330,000 ແຕ່ 510,000. ປາດໂທ້ ສາຍດຽວເລີຍເນາະ ແມ່ນບໍ່? ບໍ່ໄດ້ຕໍ່ໃສບໍ່? ບໍ່. ບໍ່ໄດ້ອັນວ່າຕໍ່ລົດຢູ່ໃສເນາະ ມີແຕ່ສາຍຕົງເລີຍເນາະ. ໂດຍ. 500,000 ນີ້ຄືຮອດວຽງເລີຍເນາະ. ໂອເຄ ກໍທຳມະດາຢູ່ພີ່ນ້ອງເນາະ ເພາະວ່າໄລຍະທາງມັນກະໄກໄດ້ປະມານ 7 ຊົ່ວໂມງພຸ້ນແຫຼະເດີນທາງ ສະເພາະລົດນັ້ນລະ ພວກອ້າຍແລ່ນແຕ່ເກົ່າບໍ່ໄດ້ແວະໃສເລີຍເນາະ 7 ຊົ່ວໂມງພີ່ນ້ອງຮອດ. ປາດໂທ້ ຄືວ່າແລ້ວແຕ່ກີ້ມັນອັນວ່າທາງຍາກໆເນາະ ດຽວນີ້ມັນອັນສະບາຍ ດຽວນີ້ທາງ ພີ່ນ້ອງເອີຍ. ມາຮອດແລ້ວ ລຸ້ນເບິ່ງເນາະວ່າຄົນຊິຫຼາຍບໍ່ມື້ນີ້. ມື້ນັ້ນ ໂອ້ ຄົນເດ້ພີ່ນ້ອງເອີຍ ເພິ່ນພາກັນດູມໄປເຮັດວຽກເນາະ. ໂອ້ ບໍ່ມີປານໃດມື້ນີ້ເນາະ. ເອີ ຫຼາຍຢູ່ເດ້. ອ້າວ ໂອເຄ ມາສົ່ງໃຫ້ນ້ອງເພິ່ນຊື້ປີ້ລົດປີ້ລາງກ່ອນພີ່ນ້ອງເອີຍເນາະ. ໄປ ຕຶງຕຶງ ອີຫຍັງຄືເບົາແທ້ໂຕນີ້ ເອົາໄປໜ້ອຍແທ້. ບໍ່ ເຄື່ອງຂອງຢູ່ພຸ້ນບໍ່? ເຄື່ອງ ເອົາໄປຊື້ປີ້ກ່ອນ ໄປຊື້ປີ້ກ່ອນໄປເນາະ. ມາພໍ້ກັນຢູ່ນີ້ຄືເກົ່າເລີຍພີ່ນ້ອງເນາະ. ສາຍລົດ ຊື້ປີ້ກ່ອນ ຢ້ານຕົກລົດເດ້ພີ່ນ້ອງເອີຍ. ນຳສົ່ງນ້ອງເພິ່ນມາຮອດອັນສະຖານີເນາະ ສະຖານີຂົນສົ່ງຜູ້ໂດຍສານເນາະ ເກົ່າພີ່ນ້ອງເອີຍ ໝ່ອງເຂົານ້ອງຫົວນ້ອງຈັນເພິ່ນ ນັ້ນແຫຼະ ມີແຕ່ຜູ້ແສກຜູ້ສາວເດ້ພີ່ນ້ອງເອີຍເນາະ ເພິ່ນດູມກັນໄປວຽງ ດີ້ນລົນເພື່ອຄວາມຢູ່ລອດວ່າຊັ້ນຊະພີ່ນ້ອງເອີຍເນາະ. ຜູ້ທາງນັ້ນກະຜູ້ສາວຄືກັນເນາະ ສ່ວນຫຼາຍເນາະ ໄປສູ່ວຽກ ໄປເຮັດງານ ງານບ້ານພີ່ນ້ອງເອີຍເນາະ. ເດືອນລະ 2 ລ້ານ ເດືອນລະ 2 ລ້ານ ກະປະມານອັນວ່າ 3,000 ບາດພີ່ນ້ອງເອີຍ ຕໍ່ເດືອນເນາະ ວັນລະ 100 ບາດວ່າຊັ້ນຊະ. ຕີໄປເດືອນໜຶ່ງເນາະ ແຕ່ວ່າຢູ່ກິນນຳເພິ່ນ ແລ້ວກະປົກກະຕິບ້ານເຮົາສ່ຳນີ້ເດ້ພີ່ນ້ອງເອີຍເນາະ ເງິນເດືອນ. ແຕ່ຖ້າຝັ່ງໄທນີ້ ໂອ້ ເດືອນລະ 14,000 15,000 ພຸ້ນແຫຼະເນາະ ວັນລະ 400-500 ບາດເນາະ ຖືວ່າຕ່າງກັນຫຼາຍ. ໂອ້ ທາງພໍ່ຈັນກໍບໍ່ມີເງິນໃຫ້ນ້ອງເພິ່ນຊ້ຳໄດ໋ນີ້ເນາະ. ດຽວຊິຊ່ອຍໃຫ້ນ້ອງເພິ່ນຜູ້ລະ 50 ແລ້ວກັນ. ອ້າວ ໂອເຄ ຊື້ຮຽບຮ້ອຍແລ້ວເນາະ ໄດ້ແລ້ວ. ນັ່ງນຳກັນເດີເນາະ ເບິ່ງກັນເດີ. ປະມານຈັກໂມງບັດນີ້ລົດອອກ ມັນບອກບໍ່ຢູ່ໃນຫັ້ນ? 4 ໂມງ. ກະຍັງຫາໝ່ອງນັ່ງ ຫາກິນເຂົ້າ ກິນເຂົ້າແລ້ວບໍ່? ນັ່ງລົດຖ້າ ນັ່ງຖ້າເດີ ໃສ່ຍັງອີກດົນເຕີບເດ້ນີ້ພີ່ນ້ອງເອີຍ ປະມານເປັນຊົ່ວໂມງພຸ້ນແຫຼະເນາະ. ຕອນນີ້ກະ 2 ໂມງກວ່າໆ 3 ໂມງ 4 ໂມງພຸ້ນ ເພື່ອຊັ້ນພີ່ນ້ອງເອີຍ ລົດໄປເນາະ. ເອົາ ຢ່າງໜ້ອຍກະໄດ້ປີ້ລົດ ທັນລົດແລ້ວເນາະ ມື້ນີ້ເນາະ. ເອົາຫຍັງໄປແດ່ ຄືຫຼາຍແທ້? ຮະ? ເພາະວ່າກະວ່າຊິຢູ່ດົນເນາະ ເປັນເສື້ອຜ້າໜ້າແພເນາະ. ຫ້ອງເຈົ້າໃຜໃຫ້ໃຜນອນຊະບັດນີ້? ອັດໄວ້ ອັດໄວ້. ນ້ອງໆເພິ່ນນອນຢູ່ກັບພໍ່ເນາະ. ສັກມື້ກ່ອນຊິໄປຫຼິ້ນນຳລາວເນາະ ວ່າຊິແວະໄປຫາເຈົ້າຢູ່ ແຕ່ວ່າບັງເອີນແບບເຫັນນັ່ງຢູ່ທາງຊ້ຳພີ່ນ້ອງເອີຍ. ໂອ້ຍເນາະ ເອົາ ເດີນທາງປອດໄພເດີ. ຈັ່ງຊັ້ນອ້າຍໄປທາງອື່ນກ່ອນເນາະ ເຈີກັນເນາະ ປີໜ້າບໍ່ ພໍ້ກັນ. ອັນນີ້ອັນອ້າຍເອົາໃຫ້ພາກັນຊື້ກິນນຳທາງເດີ. ໂດຍ ເອົາພາກັນຊື້ກິນ. ເອົາ ສູ້ໆ ສູ້ໆ ເນາະ ບາຍບາຍ. ສະບາຍດີເນາະ. ໂອເຄ ໄປພີ່ນ້ອງເອີຍ ມາສົ່ງນ້ອງບຸດສະບາເພິ່ນເດີນທາງໄປສູ່ວຽກອີກແລ້ວເນາະ ເປັນອີກເຄສໜຶ່ງອີກແລ້ວພີ່ນ້ອງເອີຍ. ໝານສົ່ງແຕ່ສາວໆໄປເຮັດວຽກເນາະ. ໂອ້ຍ ນີ້ພີ່ນ້ອງເອີຍ ຫຼັ່ງໄຫຼໄປເຮັດວຽກເຮັດງານເນາະ ຕ່າງໜ້າທີ່ຕ່າງງານຕ່າງຫາວ່າຊັ້ນຊະພີ່ນ້ອງເອີຍເນາະ. ກະບໍ່ວ່າກັນເນາະ ສຳລັບບ້ານເຮືອນຊານກະອັດໄວ້ລາວວ່າ ນ້ອງລາວວ່າພີ່ນ້ອງເອີຍເນາະ. ກະ ຈັ່ງໃດກະຕິດຕາມເບິ່ງເນາະ ອີກວ່າຜູ້ໃດແດ່ວ່າຊິໄດ້ຫຍັງເນາະ ພີ່ນ້ອງເນາະ ຈາກການໄປເຮັດວຽກເຮັດງານ ແຕ່ກະບໍ່ສ່ຳໄປໄທຫຼອກພີ່ນ້ອງເອີຍເນາະ. ໄປໄທນີ້ ໂອ້ ຕ່າງກັນຫຼາຍ ຄ່າແຮງນະ ແຕ່ກະສ່ວນຫຼາຍຄົນເຮົາທາງນີ້ແບບບໍ່ຄ່ອຍຢາກໄປເນາະ ເພາະວ່າບໍ່ກ້າວ່າຊັ້ນຊະ ບໍ່ກ້າເປີດໃຈ ແລ້ວກະບໍ່ກ້າອັນທີ່ຈະຂ້າມໄປຝັ່ງໄທເລີຍພີ່ນ້ອງເອີຍເນາະ. ເນາະ ຈັ່ງໃດກໍຂໍໃຫ້ນ້ອງເພິ່ນໂຊກດີ ສຳລັບນ້ອງບຸດສະບາຕາຄົມເຮົາພີ່ນ້ອງເອີຍເນາະ. ເປັນເຄສທີ່ພວກເຮົາຊົດຊ່ວຍເນາະ ກະຍິນດີ ນ້ອງເພິ່ນໄປເຮັດວຽກເຮັດງານກະດີໃຈນຳເນາະ ພີ່ນ້ອງເນາະ. ເພິ່ນກະຢ່າງໜ້ອຍເພິ່ນກະກະຕືລືລົ້ນຫາວ່າຊັ້ນຊະເນາະ. ຫາກິນເຂົ້າກ່ອນວ່າຊັ້ນ ບັດນີ້ຫິວເຂົ້າ ໂອ້ຍ ບໍ່ໄຫວເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເນາະ. ຂອບພະຄຸນຫຼາຍໆທີ່ຕິດຕາມເບິ່ງຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາເນາະ. ເອົາ ທາງບ່າວຈັນຂໍລາກ່ອນຄລິບນີ້ພີ່ນ້ອງ ເຈີກັນໃໝ່ເດີເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນພີ່ນ້ອງເນາະ. ບາຍບາຍ ຂອບໃຈຫຼາຍໆ.